ສະບາຍດີ ສະບາຍດີ ສະບາຍດີຕອນບ່າຍ. ຕອນນີ້ພໍດີເປັນຕອນບ່າຍ 2 ໂມງເນາະ ມາຕຶກເບັດຢູ່ນ້ຳຂອງ ຕຶກໜ້າດິນມື້ນີ້ນະ ຕຶກເບັດຫຍ້າຫອມ ຕຶກປາເກັດເນາະ. ນີ້ບັນຍາກາດນ້ຳຂອງຍາມບ່າຍໆ. ອັນນີ້ກໍຄົນຕຶກເບັດຄືກັນ ນີ້ກໍໄດ້ ນີ້ ປາກຳລັງກິນ. ເອົາ ລຸ້ນນຳກັນເບິ່ງເພິ່ນຊິໝານບໍ່ນີ້. ເພິ່ນມາກ່ອນແຕ່ເຊົ້າໆ ເພິ່ນຜູ້ນີ້ນະ ເພິ່ນໄດ້ປະມານ 20 ກວ່າໂຕແລ້ວ. ນີ້ເບັດ ນັ່ງຢູ່ຄັນຄູຫີນ. ບັນຍາກາດຕອນບ່າຍ ຮ້ອນໜ້ອຍໜຶ່ງ. ເຫຍື່ອທີ່ເຮົາໃສ່ປະສົມກໍບໍ່ມີຫຍັງຫຼາຍ ມີແຕ່ເປັນເຫຍື່ອຫອມສຳເລັດຮູບ ແລ້ວກໍມີຫົວອາຫານໄກ່ສອງຢ່າງໃຫ້ມັນພໍເນາະ. ປະສົມຂັນໃສ່ກັນໃຫ້ມັນໜຽວ ອອກຫອມອ່ອນໆ ໄປເກັ່ງກິນດີ. ເຫຍື່ອທີ່ເຮົາໃສ່ຕາມດອງເບັດແມ່ນນ້ຳມັນໝູ ຕອນນ້ຳມັນໝູໝັກເນາະ ເຮົາຈະຊອຍເປັນຕອນນ້ອຍໆ ພໍດີ. ເຫັນຢູ່ບໍ່? ດຽວຈະໃຫ້ເບິ່ງບັນຍາກາດ. ເຮືອໄຫຼມອງກໍຫຼາຍມື້ນີ້ນະ. ເອະ ອັນນີ້ເພິ່ນກໍຕຶກເບັດນີ້ກໍໄດ້. ອັນນັ້ນແມ່ນຝັ່ງແຂວງບຶງການ ປະເທດໄທ. ນີ້ ນີ້ ອັນນີ້ເປັນດ່ານສາກົນ ທ່າເຮືອບັກ ທີ່ເພິ່ນຂ້າມໄປມາເນາະ. ບັນຍາກາດຕອນບ່າຍໆ ອາໄສເອົາຄັນຮົ່ມກາງເທິງ ແລ້ວກໍຊົນຢູ່ຮົ່ມໄມ້ ເຢັນດີ. ກຳລັງໝານໂຕໜຶ່ງ ຕອນດຶງເບັດ ເສຍດາຍບໍ່ໄດ້ຖ່າຍໃຫ້ເບິ່ງ ນີ້ ນີ້ ເປັນປາສະກາງເນາະ ປາສະກາງ ບາງເຂດເພິ່ນຈະເອີ້ນປາອີເກ້ງ ແຕ່ວ່າທາງໃຕ້ເພິ່ນເອີ້ນປາສະກາງ. ໂຕນີ້ໂຕໃຫຍ່ ປະມານໄດ້ຢູ່ໂຕ 8 ຂີດໂຕນີ້. ກິ່ນແຮງສົມຄວນ. ນີ້ ເຮົາລົງເບັດໄດ້ຢູ່ປະມານເກືອບ 10 ນາທີແລ້ວ ຍັງບໍ່ທັນມີປະຕິກິລິຍາຫຍັງ. ຖ້າວ່າກິນແລ້ວມັນຈະດັງແບບນີ້ເນາະ. ນີ້ ເຮົາຈະໃສ່ກະດິ່ງປາໄວ້ຢູ່ປາຍຄັນເບັດ ເວລາປາກິນແລ້ວມັນຈະດັງແບບນີ້. ດຽວອົດໃຈລໍເບິ່ງ ຈັກໜ້ອຍຈະເຫັນຕອນປາກິນເນາະ. ບັນຍາກາດຮອບຂ້າງ ມື້ນີ້ຄົນບໍ່ຫຼາຍມື້ນີ້ ປົກກະຕິຄູ່ໜຶ່ງຈະຢູ່ປະມານສີ່ຫ້າຄົນ. ປາບໍ່ເຂົ້າດີປານໃດມື້ນີ້ ກໍເລີຍລົງເບັດຄັນດຽວ ປົກກະຕິລົງເທື່ອລະສອງລະສາມ. ອັນນີ້ແມ່ນຄັນຄູ ບ່ອນເຮົາຢູ່ຕຶກເບັດນີ້ ຄັນຄູຫີນເພິ່ນມາຖອກ ມັນຈະມີສາມສີ່ຄັນຄູ. ເປັນຄັນຄູກັນຕາຝັ່ງເຈື່ອນ ເພິ່ນມາຖອກເພື່ອໃຫ້ມັນປ່ຽນແລວນ້ຳ. ນ້ຳຍັງບໍ່ທັນແຫ້ງຫຼາຍ ປະມານເດືອນ 4 ເດືອນ 5 ນີ້ຈະແຫ້ງລົງໄປອີກ ປະມານອີກ 10 ກວ່າແມັດພຸ້ນແຫຼະ. ບັນຍາກາດເຮືອໄຫຼມອງ ກຳລັງຄຶກຄື້ນຊ່ວງນີ້ ໜ້າຈະເປັນປາຖືກດີ ປົກກະຕິຈະບໍ່ເຫັນຫຼາຍລຳແບບນີ້. ເອົາ ຈັກໜ່ອຍມາລຸ້ນນຳກັນ ຕອນປາກິນເບັດເດີ. ນີ້ ອັນນີ້ແມ່ນເຫຍື່ອທີ່ເຮົາປະສົມແລ້ວເນາະ. ນີ້ ເຮົາຈະໃສ່ເຫຍື່ອສຳເລັດຮູບຫໍ່ໜຶ່ງ ແລ້ວກະຫົວອາຫານໄກ່ນ້ອຍເນາະ ຈະມາປັ້ນໃສ່ກະຕໍ້ແບບນີ້. ນີ້ ໂຕທີ່ວ່າຕາມຢູ່ດວງເບັດເນາະ ເປັນຕອນນ້ຳມັນໝູ ຕອນນ້ຳມັນໝູເຮົານີ້ແຫຼະ ມັນໝູສາມຊັ້ນນີ້ແຫຼະ ປາດເປັນຕອນນ້ອຍໆ ພໍດີ ໃຫຍ່ຫຼາຍກໍບໍ່ໄດ້. ນີ້ ຈະມາເກາະໃສ່ດວງເບັດແບບນີ້. ເອົາ ບາດນີ້ເຮົາໄປລຸ້ນນຳກັນວ່າຊິໝານບໍ່ ຊິມີໂຕບໍ່ເນາະ ລຸ້ນນຳກັນ. ໝານ ສວບຢູ່ແຕ່ວ່າບໍ່ຕິດ. ທີ່ມັດເບັດເຮົາ ເລີ່ມຕໍ່ນ້ຳມັນໝູ ເຮົາຈະປັ່ນເຫຍື່ອໃສ່. ປັ່ນໃສ່ກະຕໍ. ດວງເບັດເຮົາຈະໃສ່ສອງດວງເນາະ ນີ້ ເຮົາຈະຜູກສັ້ນ ແລະ ຍາວ ຕົວສັ້ນເຮົາຈະສຸບໃສ່ນີ້ ເວລາປັ່ນເຫຍື່ອແລ້ວ. ສ່ວນຕໍ່ນ້ຳມັນໝູມັນຈະໃສ່ຕອນເກົ່າເນາະ ຕໍ່ນ້ຳມັນໝູນີ້ມັນຈະທົນໜຽວ ຕຶກຈົນວ່າເບິດມື້ກໍບໍ່ ອັນນັ້ນ ຄັນປາບໍ່ສວບຫຼຸດອອກ ໃສ່ຕອນເກົ່າ. ໄດ້ຍິນສຽງປາກິນເບັດ ສຽງກະດິກດັງ. ໂອເຄ ຕອນນີ້ປາກຳລັງກິນເບັດເນາະ ສຽງກະດິກດັງລະ ຢາມເບັດກັນ. ມາອີກໜຶ່ງແຕ້ມ ເປັນປາຍ້ອນ ປາຍ້ອນຫຼັງຂຽວ ເປັນປາຍ້ອນຫຼັງຂຽວ ສ່ຳນີ້ຖືວ່າໂຕໃຫຍ່ລະ ພໍດີໂຕສ່ຳ 3 ນິ້ວ. ຍາດເກັບປາກ່ອນເດີ. ຕອນນີ້ກະພໍດີເວລາ 5 ໂມງ 00 ເນາະ 5 ໂມງແລງ ນີ້ ຕາເວັນກຳລັງໃກ້ຊິຕົກດິນ. ຍັງຢູ່ສະໜາມໝາຍແຄມຂອງ ຍັງຕຶກເບັດຢູ່ ຍັງບໍ່ໄດ້ກັບ ຖ້າວ່າໃຫ້ມັນມືດຊຸມຊິກັບ. ທ່າເຮືອບັກນີ້ ອັນນີ້ທີ່ເຮົາເຫັນນີ້ ອັນນີ້ແມ່ນເຮືອບັກໂດຍສານ ເພິ່ນມາຈອດຢູ່ນີ້ເນາະ. ຕຶກ ສ່ຳເຫຍື່ອຢ່າງໜ້ອຍໜຶ່ງ ສ່ຳເຫຍື່ອ ເຫຍື່ອເບິດແລ້ວກະກັບ ມື້ນີ້. ອ້າວ ກັບແລ້ວ ພໍດີ 6 ໂມງແລງແລ້ວ ຕອນນີ້ມືດແລ້ວ. ເອົາ ເຊັກຜົນງານນຳກັນ ວ່າຊິໄດ້ໜ້ອຍຫຼາຍປານໃດມື້ນີ້. ມີປາປາກກັບປາສະກາງ ປາສະກາງ ຫຼືວ່າປາອີເຈັກ. ໄດ້ປະມານ 20 ປາຍໂຕ. ພໍໄດ້ກິນ ພໍໄດ້ກິນ ໃຊ້ງານ.